ມື້ນີ້ກໍມາເກືອໝູຄືເກົ່າ. ມື້ນີ້ມາແຕ່ນາຄ່ຳ ມາຕັດເຂົ້າ ມາຄ່ຳ. ໂຕນີ້ຊ່ຳເມື່ອວານ ຊ່ຳທຽມ ບໍ່ຮູ້ວ່າຊິຕິດຫຼືບໍ່ຕິດ ບໍ່ໄດ້ຊ່ຳຕື່ມ. ນ້ຳຫູຍ່ອຍ. ຫັດລ້ຽງໝູແມ່ພັນໃໝ່ ຜູ້ໃດມີປະສົບການກໍຄອມເມັນບອກແດ່ເດີ.